ບາຍດີຍາມເຊົ້າທ່ານຜູ້ຊົມ, ຢູ່ກັບຊ່ອງບ່າວຕິງ Channel. ຕອນນີ້ບ່າວຕິງຢູ່ທີ່ເມືອງທ່າພະບາດ ແຂວງບໍລິຄຳໄຊ. ດ້ານໜ້າເຮົາຄືວັດພະບາດໂພນສັນເນາະ. ມື້ນີ້ຊິພາມາເບິ່ງເສັ້ນທາງໃໝ່ທ່ານຜູ້ຊົມ. ເປັນເສັ້ນທາງທີ່ວ່າດີທີ່ສຸດໃນປະເທດລາວໃນຕອນນີ້ເນາະ. ເປັນທາງຢາງທີ່ວ່າປູສອງຊັ້ນເລີຍເນາະ. ໂອ້ ແຂງອີ່ຫຼີ, ທາງນິ້ມອີ່ຫຼີໄດ໋ທ່ານຜູ້ຊົມ. ເປັນທາງຢາງທີ່ວ່າເພິ່ນປູສອງຊັ້ນເລີຍເນາະ. ຄັກໆ ໜາແຮງອີ່ຫຼີ. ທາງນີ້ ເສັ້ນທາງນີ້ຄືເສັ້ນທາງເລກທີ 13 ເຊິ່ງເປັນເສັ້ນທາງຫຼັກຂອງ ສປປ ລາວເຮົາເນາະ ແລະ ຕອນນີ້ເພິ່ນກຳລັງປັບປຸງພັດທະນາເຮັດເສັ້ນທາງໃໝ່ ເພາະວ່າເພິ່ນມີໂຄງການວ່າ ຄືວ່າຊິເຮັດຕັ້ງແຕ່ເໜືອຮອດໃຕ້ພຸ້ນແຫຼະເນາະ. ຖືວ່າເສັ້ນທາງຫຼັກເລີຍແຫຼະໂຕນີ້. ບ່າວຕິງຂີ່ລົດມາບາງຢ່າງນີ້ ໂອ້ ນິ້ມແຮງເດ້ ນິ້ມໆ. ແຕ່ວ່າບໍລິເວນເຂດແຖວທ່າພະບາດນີ້ ຖືວ່າເພິ່ນເຮັດເກືອບວ່າໃກ້ສຳເລັດແລ້ວໄດ໋. ຍັງແຕ່ທາງໃຕ້ເນາະ ລົງໄປນີ້ ທາງໃຕ້ລົງໄປແຖວບໍລິຄຳໄຊ ທ່າແຂກ ຄຳມ່ວນ ຍັງລົງໄປຫັ້ນ ຖືວ່າຍັງບໍ່ທັນແລ້ວເນາະ. ແຕ່ວ່າບໍລິເວນບ່ອນນີ້ ໂອ້ ຖືວ່າສຳເລັດແລ້ວ ບ່ອນນີ້ນິ້ມທາງ. ປູແນວນີ້ກໍຄືຊິທົນຢູ່ແນວນີ້ ປະມານ 40-50 ປີບໍ່ຈັກ ຈັ່ງຊິກຸ້ມນີ້ນະ. ເປັນຢາງໝາກຕອຍເນາະ, ຢາງໝາກຕອຍທີ່ວ່າເຂົາເຈົ້າເຮັດລັກສະນະແບບພິເສດເລີຍ. ໂຕນີ້ເປັນທາງເກົ່າ, ໂຕນີ້ເປັນໂຕເກົ່າ ແລ້ວເພິ່ນເຮັດທົບເລີຍ ໂຕໃໝ່. ໂຕໃໝ່ໜາປະມານ ໂອ້ ພໍດີ 4 ນິ້ວເລີຍເນາະ, ໜາເຕີບ. ຄັນເຮັດໜາແນວນີ້ກໍຊິທົນຢູ່. ທາງຄືຊິບໍ່ເພງ່າຍ, ຄ້າຍໆກັບຄອນກຣີດເລີຍແຫຼະເນາະ. ໜາແຮງເດ້. ເວລາຂີ່ລົດນີ້ກໍລຽບນິ້ມໄປເລີຍເນາະ, ແບບລົດບໍ່ມີສະດຸດເລີຍນະ. ດຽວຈັກໜ່ອຍບ່າວຕິງພາຂີ່ລົດເລາະເບິ່ງເນາະ, ຂີ່ລົດ ເພາະວ່າມື້ນີ້ຊິໄປແຂວງໄຊສົມບູນທ່ານຜູ້ຊົມ. ບ່າວຕິງມາແຕ່ສາລະວັນເນາະ, ມາສາລະວັນແລ້ວມາຈອດ ມາລົງລົດຢູ່ທີ່ທ່າພະບາດນີ້ ແລ້ວກໍຊິເອົາລົດຈັກຂີ່ເຂົ້າໄປແຂວງໄຊສົມບູນເນາະ, ແລ້ວກໍຊິຣີວິວເສັ້ນທາງໃຫ້ເບິ່ງເລີຍເນາະ ວ່າເສັ້ນທາງປັດຈຸບັນນີ້ເປັນແນວໃດແດ່. ອໍ ສັງເກດເສັ້ນທາງກັນ ໜາອີ່ຫຼີທ່ານຜູ້ຊົມນະ, ໜາແຮງອີ່ຫຼີເນາະ. ດີໆໆ ເສັ້ນທາງນີ້ ຂີ່ລົດນີ້ນິ້ມເປັນນິ້ມເລີຍ. ອັນນີ້ຄືເສັ້ນທາງທີ່ວ່າເຮົາຊິໄປລົງມາໃຕ້ເນາະ, ເມືອແຂວງບໍລິຄຳໄຊ ເມືອທ່າແຂກ ປາກເຊ ສາລະວັນ ລົງໄປທາງນີ້ ແລະ ທາງດ້ານຫຼັງເຮົາຄືທາງໄປນະຄອນຫຼວງວຽງຈັນ. ໄປ ນີ້ຄືເສັ້ນທາງໃໝ່ ເລກທີ 13 ໃຕ້ ໝາຍເລກທີ 13 ເລກທີ 13 ໃຕ້ເນາະ, ເສັ້ນທາງໃໝ່ເລກທີ 13. ໂອ້ ດີເລີຍ. ທາງແລ່ນທາງ ໂອ້ ຄັນວ່າເຮັດແລ້ວຮອດໃຕ້ ເຮັດທາງຕັນລົງ ທາງ ໂອ້ ດີເລີຍແຫຼະ ບໍ່ມີງ່າຍແຫຼະ ຄັນເປັນແນວນີ້ນະ ວ່າໜ້າຕາຍັງບໍ່ທັນແລ້ວ. ຕອນນີ້ເຮົາກຳລັງມຸ່ງໜ້າໄປ ຣີວິວເສັ້ນທາງໃຫ້ເບິ່ງເລີຍທ່ານຜູ້ຊົມ. ຕອນນີ້ຖືວ່າຍັງບໍ່ທັນແລ່ນເດ້ຕອນນີ້. ອໍ ແຖວນີ້ຍັງຍາກ ຍັງບໍ່ທັນແລ້ວພີ່ນ້ອງ. ທາງນີ້ເພິ່ນຂະຫຍາຍອອກເປັນພວກຕົວເກົ່າ ປົກກະຕິແລ້ວທາງມັນແຄບ ດຽວນີ້ເພິ່ນຂະຫຍາຍໃຫ້ມັນກວ້າງ. ເປັນບາງບ່ອນ ບາງບ່ອນ. ໂອ້ໂຫ ທາງນີ້ ທາງມັນຍາກແທ້ບັດນີ້. ເປັນທາງແດງນະທ່ານຜູ້ຊົມ ບໍ່ແມ່ນທາງຍາງນະບັດນີ້. ຄ່ອຍໄຕ່ໄປ. ບໍ່ແມ່ນໝອກນະທ່ານຜູ້ຊົມເອີຍ. ບໍ່ແມ່ນໝອກເດີ. ຂັບໄວກໍບໍ່ໄດ້ເນາະ ຢ້ານມັນເຈື່ອນ. ທາງນີ້ເຂດວັດພະບາດ ຂຶ້ນໄປວຽງນີ້ທາງຊິດີທ່ານຜູ້ຊົມ ແຕ່ວ່າລົງມາທາງໃຕ້ນີ້ບໍ່ຢາກດີປານໃດ. ໂຄດໜາເລີຍ ໃຫຍ່. ເອົາທ່ານຜູ້ຊົມເອີຍ ຈັກໜ້ອຍມັນຈະແລ້ວດອກເນາະ. ເພິ່ນເຮັດນີ້ກໍເພື່ອພັດທະນາບ້ານເມືອງໃຫ້ມັນຈະເລີນນີ້ແຫຼະ. ໂອ້ ທາງເບື້ອງນີ້ຍັງມີການລູ ການແປງທາງຢູ່. ນີ້ເນາະທ່ານຜູ້ຊົມ ນີ້ຄືເສັ້ນທາງເກົ່າ ເສັ້ນທາງເກົ່າທີ 13 ທາງຍ່າງເປັນເສັ້ນທາງເກົ່າເນາະ ແຕ່ທາງຂ້າງນີ້ເພິ່ນຂະຫຍາຍໄປ ຄືວ່າເພິ່ນຂະຫຍາຍເສັ້ນທາງໃໝ່ ຂະໜາດມັນແຄບໂພດ ເລີຍວ່າຂະຫຍາຍໃຫ້ມັນກວ້າງ. ທາງຖືວ່າຍັງບໍ່ທັນໄດ້ປັບປຸງໃຫ້ຢູ່ເນາະ. ໂອເຄທ່ານຜູ້ຊົມ ຄລິບວິດີໂອນີ້ກໍຊິຈົບພຽງສ່ຳນີ້ເນາະ. ມື້ນີ້ພາເບິ່ງເສັ້ນທາງໃໝ່ທີ່ວ່າເພິ່ນກຳລັງປັບປຸງ ບາງສ່ວນກໍເຮັດແລ້ວແລ້ວ ບາງສ່ວນກໍລົງໄປເຮັດແລ້ວເນາະ ຖືວ່າເປັນທາງສອງຊັ້ນ. ໂອ້ ໜາແຂງ ຄືຊິທົນຢູ່ທ່ານຜູ້ຊົມ. ເອົາ ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມ. ຜູ້ໃດເຂົ້າມາເບິ່ງໃໝ່ກໍຝາກຕິດຕາມເດີທ່ານຜູ້ຊົມ. ພໍ້ກັນຄລິບໜ້າ ມື້ນີ້ຂໍຕົວລາໄປກ່ອນ ບາຍບາຍ ສະບາຍດີ.